ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິເຂົ້າປ່າ ຫຼືວ່າເຂົ້າໄຮ່. ມື້ນີ້ກະເຮົາກັບນ້ອງບົວພາຊິໄປທາງໝ່ອງເຮົາຊິປູກສາລີ ຫຼືວ່າໝາກພິກເນາະ. ມື້ນີ້ກະຊິໄປທາງບ່ອນນີ້ລະ ໃກ້ໆເລີຍ. ອັນນີ້ກະເປີດພາບຢູ່ໃກ້ສວນເລີຍ ໝ່ອງເຮົາຈະຖາງປ່າເນາະ. ໄປທຸກຄົນ ໄປເບິ່ງໄປຊົມບັນຍາກາດ ຫຼືວ່າວິຖີຊີວິດຂອງເຮົານີ້ລະ. ນີ້ ສະຖານທີ່ເຮົາຈະເສຍ ຫຼືວ່າຖາງຂອບເຂດນີ້ແຫຼະ ຊິປູກສາລີກັບອັນໝາກພິກ ແລ້ວກະໝາກອຶໝາກແຕງນຳ ໝ່ອງນີ້ແຫຼະ.ບໍລິເວນເທິງນີ້ກໍຄືຂອງເຂົາ ຂອງໝູ່ບ້ານ ເຂົາກໍຖາງສວນຄືກັນ. ຕອນນີ້ພໍດີແລ້ວພີ່ນ້ອງເອີຍ ເຮົາເສຍນີ້ ຕອນນີ້ກໍຊິໄດ້ເມືອເຮັດກິນຢູ່ບ່ອນກະຕູບນີ້ແຫຼະ ເພາະວ່າຢູ່ນີ້ບໍ່ມີນ້ຳ. ຊ່ວງນີ້ພໍດີ 12 ໂມງ ມາເຮັດກິນບ່ອນກະຕູບເຂົານີ້ແຫຼະ ກະຕູບຂອງໝູ່ບ້ານ. ຊິເຮັດກິນຢູ່ໃນບໍ່? ຮະ? ບໍ່ຮູ້. ເຮັດກິນຢູ່ໃນຫັ້ນແຫຼະ ສະບາຍ. ເຮັດກິນຢູ່ໃນ ຢູ່ໃນກະຕູບຄົນໝູ່ບ້ານນີ້ແຫຼະ. ໃຜຊິເຮັດກິນ? ໄກ່ມາ. ອັນນີ້ຂາໄກ່ ຂາໄກ່ເພິ່ນຈັດງານດອງ ເຂົາແບ່ງກັນ ຊິເຮັດອາຫານການກິນ ຊິຕົ້ມເອົາ ຕົ້ມກັບອີ່ຫຍັງຕົວນີ້ ຖ້າວ່າ FC ຮູ້ ຄອມເມັນບອກແດ່ເດີ ບ່າວເປືອບໍ່ຮູ້. ໂດນ ອາຕູນນັ້ນ. ຜັກອາຕູນບໍ່ ບ້ານເຮົາເອີ້ນອາຕູນ. ຕົວນີ້ຊິຕົ້ມການີ້ ເລີຍແກງໄຜ່ເບັດ. ພໍລະ ບ້ານເຮົາເອີ້ນຜັກອີ່ຫຍັງ? ຜັກຕູນ. ຜັກຕູນ. ພາສາລາວຈັກເຂົາເອີ້ນອີ່ຫຍັງ ຫຼືພາສາໄທ ພີ່ໆຮູ້ບອກແດ່ເດີ ບ່າວເປືອບໍ່ຮູ້. ຫຼືວ່າຜັກອາຕູນບໍ່? ໃສ່ຊີ້ນໄກ່ເລີຍ ອັດໄປນີ້. ເຮົາເຮັດອາຫານການກິນນີ້ຕາມເຮົາມີ ພີ່ນ້ອງເອີຍ ສ່ຳໃດເຮົາມີ ເຮົາເຮັດກິນສ່ຳນັ້ນ. ຢູ່ບ້ານ ບ້ານເຮົານີ້ມີຕອນເຮົາກິນແຊບ ມີຕອນກິນແຕ່ຜັກ ຄືພີ່ໆວ່າຫັ້ນແຫຼະ. ອັນຊົນນະບົດບ້ານເຮົາ ຕອນອັນກິນຊີ້ນກໍມີແຕ່ກິນຊີ້ນ ຕອນກິນຜັກກໍມີແຕ່ກິນຜັກ ກໍແມ່ນຄວາມຈິງ ຄວາມພີ່ໆ. ມັນມືດນີ້ພີ່ນ້ອງເອີຍ ບໍ່ຄ່ອຍເຫັນ ເຮົາເຮັດກິນຢູ່ໃນຖຽງໄຮ່ ຫຼືວ່າກະຕູບໄຮ່. ເຮົາໃສ່ຫົວສີໄຄລົງໄປ ແລ້ວກະເຮົາໃສ່ໝາກພິກ ໃສ່ບໍ່ຫຼາຍ ເຮົາກິນບໍ່ໄດ້ນີ້ ເຮົາໃສ່ເປັນໜ່ວຍເອົາ ເພາະວ່ານ້ອງໝໍພາເພິ່ນມັກກິນເຜັດ. ເຮົາກິນບໍ່ໄດ້ ໃສ່ແຕ່ເປັນໂຕເອົານີ້. ຊອຍຫອມ ໃສ່ເກືອ ໃສ່ຜົງນົວ. ຄົນກັບຕີນໄກ່. ໃສ່ເຄື່ອງຫອມເລີຍ. ສຸກແລ້ວບໍ່? ສຸກແລ້ວ. ປ້ອງ. ນີ້ແຫຼະເກືອລິງ. ໂອ້ຍ ຍັງໄດ້ລຸຍຂອນ. ສຸກແລ້ວນີ້ ນີ້ຂາໄກ່ ຂາໄກ່ນີ້ເອົາເມືອໃຫ້ລູກສອງຄົນ. ສຸກແລ້ວ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າທ່ຽງເນາະ. ນີ້ ມາຕົ້ມໄກ່ກັບອັນໃສ່ອັນຜັກຕູນ ບ້ານເຮົາເອີ້ນຜັກອາຕູນນີ້ແຫຼະ. ແຊບຢູ່ທຸກຄົນເອີຍ. ບ່ວງບ້ານເຮົາ. ຈະໄດ້ນ້ອງບົວພາລືມຖືບ່ວງມາ ເພິ່ນເປັນຄົນຕຽມເຄື່ອງຂອງ ຂອງເຮົາຊິເຂົ້າປ່າ. ເພິ່ນຕຽມໄວ້ບ່ວງໂຕນີ້. ອັນນີ້ຈະແມ່ນໃບບັກມ່ວງ. ຊອບໄດ້ຢູ່ບໍ່ເນາະ? ເຫ່ຍເບິດຫັ້ນ. ດອກ. ໄດ້ແຊບແຮງຢູ່. ແຊບ. ເທິງແຊບເທິງນົວ. ຊີວິດຂອງເຮົາຈັກຊິເປັນແນວໃດນໍ ພີ່ນ້ອງເອີຍ ອະນາຄົດຂ້າງໜ້າ ແຕ່ບໍ່ຮູ້ວ່າຊິເປັນແນວໃດ. ຖ້າວ່າບໍ່ມີພີ່ໆ FC ທຸກຄົນກະຈັກຊິເປັນແນວໃດແຫຼະເຮົານີ້. ຊ່ວງນີ້ຍັງໄຄແນ່ ຍັງມີພີ່ໆ FC ຍັງເປັນຄົນໃຫ້ກຳລັງໃຈ. ຖ້າວ່າພີ່ໆກະຫາຍໄປ ຈັກຊິເຮັດແນວໃດແຫຼະ ວິຖີຊີວິດຂອງເຮົາ ສຸຂະພາບກະອ່ອນແອ. ເບິ່ງຄົນໃນໝູ່ບ້ານບ້ານເຮົາແຕ່ລະງານ ເຂົາເຮັດແບບງານດອງງານຫຍັງ ຄຶກຄື້ນເລີຍ. ບໍ່ຈັກເຫຼົ້າ ບໍ່ຈັກເບຍ ບໍ່ຈັກສຸກ ບໍ່ຈັກດິບ ກິນ. ເຮົາມີແນ່ເບິ່ງກືນນ້ຳລາຍໃຫ້ເຂົາ. ຢາກກິນແຮງ ແຕ່ກິນເຜັດກໍບໍ່ໄດ້ ກິນເຄັມກໍບໍ່ໄດ້. ແຕ່ກ່ອນຕອນອາຍຸຍັງ 17 18 ຫາ 25 ເຮົາກໍກິນໄດ້ຄືກັນ ແຕ່ວ່າມັນນັບແຕ່ມັນເປັນໄລຍະ 3-4 ປີ ອົດກິນຂອງແຊບຊ້ຳ. ບ່ວງບ້ານເຮົາ ນີ້. ເຮັດກັບບ່ວງເຈົ້າຫັ້ນ ເອົາຍອດອັນນີ້. ເອົາຫຼາຍໆໂລດ ໃຫ້ຕຸ້ຍກວ່ານີ້ອີກ. ເມຍເຮົາຍັງມີແຮງຢູ່. ເປັນໃດ ເຜັດບໍ່? ເຜັດ. ກິນຕອນບັກພິກເຜັດແທ້. ກ່ອນເຮົາຊິເມືອ ເຮົາຕ້ອງມອດໄຟກ່ອນ ຢ້ານລົມພັດ ຢ້ານໄມ້ກະຕຸກເຂົ້າ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈຫຼາຍໆ.